ໂອ້ ມາເຈີອີກຄັນໜຶ່ງພີ່ນ້ອງ. ພາບບັນຍາກາດຢູ່ໜ້າທົ່ງຮາບບາດນີ້ ເຈີລົດປັ່ນ. ດຽວເບິ່ງໄກໆ ເປັນລົດ 66 ພີ່ນ້ອງ. ດຽວເບິ່ງກ່ອນວ່າເປັນລຸ້ນໃດ. ດຽວເຮົາຈະໄປເລົ່າສູ່ຟັງວ່າເປັນລຸ້ນໃດ. ເລື່ອງລາຄາ ເລື່ອງການປັ່ນ ຍັງບໍ່ແນ່ໃຈວ່າຈະເປັນລາຄາໃດ. ດຽວເຂົ້າໄປສອບຖາມເຈົ້າຂອງມັນອີກເທື່ອໜຶ່ງກ່ອນ. ຢູ່ໃນລະຫວ່າງການກຳລັງກະກຽມສຽບເປົາ ສຽບກະສອບ. ມາຕິດຕາມເບິ່ງບັນຍາກາດຂອງລົດ 66. ໂອ້ ກະເສດພັດທະນາພີ່ນ້ອງ. ເພິ່ນຕີກາກະເສດພັດທະນາລຽບຮ້ອຍ. ຮູ້ສຶກວ່າຈະ ຈິລະກະເສດກົນລະການ ກະເສດພັດທະນາ. ຈັກຟຸດເນາະ ຈັກລຸ້ນນີ້ອ້າຍ? ຈັກຟຸດນີ້? 5 ຟຸດຫວາ? ໂອ້ ສຳພອງແລະໃຫຍ່. ໂອ້ ຊິງເປື່ອຍຈຳໂບ້ພີ່ນ້ອງ. ກະເສດພັດທະນາຕີກາລຽບຮ້ອຍ. ໂອເຄ ຂອງໄທເລີຍ. ລຸ້ນນີ້ແບບບິກໆເລີຍພີ່ນ້ອງເອີຍ. ເພິ່ນໃຊ້ກັບລົດ 66 ແບບໂຟວິນ ສະເທືອນນ້ຳສະເທືອນບົກແທ້ໆ ລຸ້ນນີ້ນະ ຖືວ່າສຸດຍອດ. ດຽວເຮົາມາເບິ່ງພາບບັນຍາກາດການປັ່ນຂອງເພິ່ນພີ່ນ້ອງ ລະຫວ່າງລົດ 66 ລຸ້ນນີ້ ອຳເພີສີສະເກດມັ້ງ ຄິດວ່າ ຢູ່ທາງດ້ານຂ້າງ. ດຽວເຮົາມາເບິ່ງລີລາການປັ່ນຂອງເພິ່ນ ສະເພາະລົດລຸ້ນນີ້ເນາະ 5 ຟຸດ ລຸ້ນຊິງເປື່ອຍຈຳໂບ້. ດຽວເຮົາມາເບິ່ງວ່າເພິ່ນຈະປັ່ນໄດ້ລວດເລັວທັນໃຈບໍ່. ດຽວເຮົາຕິດຕາມເບິ່ງອີກເທື່ອໜຶ່ງ. ໂອ້ ຖືວ່າໃຫຍ່ແຮງພີ່ນ້ອງ ສຳລັບຈັກຂອງເພິ່ນ. ເຮົາໄປເບິ່ງຈັກເພິ່ນກ່ອນ ລົດລຸ້ນນີ້ນະ. ຄ້າຍໆທະຫານເນາະ ແຕ່ຢູ່ທາງລາວເຮົາເພິ່ນເອີ້ນລົດ 66 ພີ່ນ້ອງ. ໂອ້ ຖືວ່າໃຫຍ່ ຈັກປັ່ນລຸ້ນນີ້. ເອົາ ຟັງສຽງຈັກຄືວ່ານິ້ມແທ້. ຈັກເຈົ້າຈັກອີ່ຫຍັງ? ຈັກອີຊູຫວາ? ຮີໂນ່ ຮີໂນ່ແມ່ນບໍ່? ແມ່ນ. ໂອ້ ຍັງໃໝ່ຢູ່. ຮີໂນ່ສີ່ສູບໄດ້ແມ່ນບໍ່? ຫົກ ຫົກສູບຫວາ? ແມ່ນ. ສຳພອງມັນນິ້ມແຫຼະ. ສົມດຸນກັນລະຫວ່າງລົດກັບເຄື່ອງປັ່ນກະຖືວ່າຍັງໃໝ່ຢູ່ພີ່ນ້ອງ. ເອົາ ກຳລັງເດີນເຄື່ອງພີ່ນ້ອງ. ດຽວຈັກໜ້ອຍເຮົາຈັ່ງຂຶ້ນເບິ່ງ. ເປັນຈັ່ງໃດ? ລົມປົກຫົວເຈົ້າຂອງຫວາ? ຮູ້ສຶກວ່າຈະຜິດທິດທາງໜ້ອຍໜຶ່ງ. ໄປໄດ້ຢູ່ ແຕ່ວ່າຫາກປົກຫົວເຈົ້າຂອງເດ້ ເບິ່ງແລ້ວເຟືອງກໍຮູ້. ດຽວເຮົາອ້ອມມາທາງດ້ານນີ້ ມາເບິ່ງທິດທາງຂອງລົມກ່ອນແປັບໜຶ່ງ. ດຽວຈັກໜ້ອຍເຮົາຈັ່ງຂຶ້ນໄປເບິ່ງລີລາການຍັດເຂົ້າພີ່ນ້ອງ ການປ່ອນ. ເຮົາມາສັງເກດເຟືອງເພິ່ນອອກກ່ອນ. ໂອ້ ໄດ້ໃຈຢູ່ເດ້ນີ້ ປວດໆໆໆເລີຍ. ຊິງເປື່ອຍຈຳໂບ້ຂະໜາດ 5 ຟຸດ. ແຮງເວີຍ ຟັງສຽງຍັງໃໝ່ຢູ່ ບໍ່ຄ່ອຍມີສຽງເສບ ບໍ່ມີສຽງຟົດສະໜັ່ນພໍປານໃດນະ. ເພາະວ່າເຮົາຟັງສຽງເບິ່ງກໍຮູ້. ດຽວເຮົາໄປເບິ່ງອັນລີລາການປ່ອນເຂົ້າ ຍັດເຂົ້າຂອງເພິ່ນ. ໂອ້ ກອງເຂົ້ານີ້ສູງ. ເຂົ້ານີ້ຮູ້ສຶກວ່າເພິ່ນຈະເອົາໃຊ້ອັນຈັກກ່ຽວ ອັນເຄື່ອງຕັດຫຍ້າ ອັນເຄື່ອງຕັດຫຍ້າຕົວເນາະ ກ່ຽວນີ້ເນາະ. ເຄື່ອງຕັດຫຍ້າກ່ຽວກໍຢາກຍາວໄປ ແຕ່ວ່າຄິດວ່າບໍ່ໜ້າຈະມີບັນຫາກັບຕູ້ປັ່ນລຸ້ນນີ້ເນາະ. ເດ້ ສັງເກດເບິ່ງການປ່ອນຂອງເພິ່ນ. ໂອ້ ດຽວເຮົາຈະຂຶ້ນໄປເບິ່ງ ຢືນເບິ່ງໃກ້ໆອີກເທື່ອໜຶ່ງພີ່ນ້ອງ ເພິ່ນປ່ອນໄດ້ໄວບໍ່. ຮູ້ສຶກວ່າລົມຈະກັບຄືນ ປົກຫົວເຈົ້າຂອງພີ່ນ້ອງເອີຍ. ໂອ້ ອ້ ຖືວ່າແຮງໄດ້ໃຈແທ້ ຂະໜາດວ່າພໍ່ເນັດເຟືອງເນາະ ມັດໃຫຍ່ ແຕ່ວ່າລາວກໍຍັງຟ້ອນໄດ້ຕໍ່ເນື່ອງ ແລ້ວກໍຮູ້ສຶກວ່າເຟືອງແຕ່ລະມັດຈະຍາວເກີນໄປ ແຕ່ວ່າກໍບໍ່ເປັນບັນຫາສຳລັບຈັກລຸ້ນນີ້ ຈິງກວຍຈຳໂບ້ຖືວ່າແຮງ ສຸດຍອດ ສຸດຍອດ ສອງສາມຄົນຟ້ອນເຂົ້ານຳເກືອບບໍ່ທັນ. ອັນນີ້ແມ່ນເຈົ້າຂອງນາເພິ່ນ ພີ່ນ້ອງເອີຍ ຂອງນາເພິ່ນຖືວ່າໄດ້ເຂົ້າຫຼາຍລະປີນີ້ນະ ເຂົ້າງາມ. ຂຶ້ນໄປຢືນໜ້ອຍໜຶ່ງ ເພາະໄວພີ່ນ້ອງ ໄດ້ລົງມາ ເພາະວ່າລົມມັນປົກຫົວເຈົ້າຂອງ ລົມກັບຄືນ. ເອົາ ຢູ່ໃນຊ່ວງລະຫວ່າງການອາດຈະຍ້າຍລົດ ລົມມັນປົກຫົວ. ເອົາ ຢູ່ໃນລະຫວ່າງການສັງເກດການ ເຮັດແນວໃດ? ເພິ່ນຊິຕັ້ງຈັກໃໝ່ ເພາະວ່າບໍ່ຖືກທິດທາງຂອງລົມ ລົມບໍ່ໄດ້. ເອົາ ລໍເບິ່ງອີກແປັບໜຶ່ງພີ່ນ້ອງ. ແລ້ວເອົາບ່ອນເກົ່າວ່າຊັ້ນຕິ ເພາະວ່າມັນກໍບໍ່ແນ່ນອນ ບາງເທື່ອມັນກໍໄປຢູ່ວ່າຊັ້ນ ເທື່ອໄປເທື່ອມາ ເທື່ອກັບເທື່ອມາວ່າຊັ້ນຕິ. ກໍເລີຍສະຫຼຸບແລ້ວບໍ່ໄດ້ຍ້າຍ ຊອມເບິ່ງບ່ອນເກົ່ານີ້ສາກ່ອນວ່າຊັ້ນນີ້. ເອົາ ສືບຕໍ່ ສຳລັບລຸ້ນນີ້ຄຸມທ້າຍສອງຄົນຄືເກົ່າພີ່ນ້ອງ ປ້ອນເຂົ້າຜູ້ໜຶ່ງ ແລ້ວກະເຈົ້າຂອງເພິ່ນຈະມາເປັນຜູ້ຫຍິບເປົາ ຫຍິບກະສອບອີກຜູ້ໜຶ່ງ. ໂອ້ ແຮງພີ່ນ້ອງເອີຍ ຈັກລຸ້ນຕິດໃສ່ກັບລົດ 66 ລຸ້ນນີ້ນີ້ ເລື່ອງແຮງນີ້ບໍ່ໃຫ້ເວົ້າ ສຸດຍອດເລີຍ. ສຳລັບເລື່ອງລາຄາພີ່ນ້ອງ ຢູ່ນີ້ເພິ່ນສະບັດ 10 ກະເປົາ 10 ກະສອບ ຖອກເປົາໜຶ່ງ ສອບໜຶ່ງເນາະ 10 ຕໍ່ 1 ເວົ້າງ່າຍໆ 10 ຕໍ່ 1. ສະຫຼຸບວ່າໄດ້ 10 ກະສອບ ວ່າຊິລົດປັ່ນໝົດ ຈະເອົາກະສອບໜຶ່ງພີ່ນ້ອງ. ໂອ້ ແຕ່ລະພື້ນທີ່ກະຢູ່ປະມານນີ້ແຫຼະ ບໍ່ຄືກັນ. ສຳລັບຢູ່ນີ້ກະຢູ່ເຂດບ້ານແຈ້ງໄຄເນາະ ຢູ່ຄອງ 1 ກັບຄອງ 2 ຢູ່ປະມານນີ້ ຢູ່ເຂດຕິດກັນເນາະ ຄອງ 1 ຄອງ 2 ນາ ລະດູນາແຊງ ປີ 2025 ພີ່ນ້ອງເອີຍ. ຄລິບວິດີໂອນີ້ ແຕ່ວ່າລາຄານີ້ນີ້ສົ່ງເຖິງເຮືອນ ເພິ່ນວ່າເດ້ ລະຫວ່າງ 10 ກະສອບ ຖອກກະສອບໜຶ່ງນີ້ສົ່ງເຖິງເຮືອນພີ່ນ້ອງ. ຖືວ່າກະລາຄາແພງຢູ່ ແຕ່ວ່າກະດີຢ່າງໜຶ່ງ ຄືວ່າເພິ່ນສົ່ງໃຫ້ຮອດເຮືອນເລີຍ ເພິ່ນຈະແກ່ຂຶ້ນໃຫ້ໄວ້ຮອດເລົ້າໜ້າບ້ານໂລດນະ ສົມມຸດວ່າ ກະດີຢ່າງໜຶ່ງ. ແຕ່ວ່າບາງສະຖານທີ່ ບາງເຂດ ທີ່ວ່າເພິ່ນ 15 ຖອກໜຶ່ງນັ້ນກັນ ເພິ່ນຈະປັ່ນແລ້ວກໍປະໄວ້ເລີຍ ເຈົ້າຂອງເຂົ້າໄດ້ແກ່ເອງຈັ່ງຊີ້ນະ. ແຕ່ອັນນີ້ເພິ່ນສະບັດ 10 ໜຶ່ງ ແຕ່ວ່າເພິ່ນຫາກແກ່ໃຫ້ພ້ອມ ສົ່ງຮອດເລົ້າ ກໍດີຈັ່ງໜຶ່ງເນາະພີ່ນ້ອງເອີຍ ດີໄປຫຼາຍແບບ. ທ່ານໃດຄິດວ່າແບບໃດດີກະຄອມເມັນບອກກັນແດ່ກໍໄດ້ພີ່ນ້ອງ ແຕ່ວ່າຂ້າພະເຈົ້າວ່າກະແບບໃດກໍດີຄືກັນ. ຍົກຕົວຢ່າງໃນກໍລະນີທີ່ວ່າເຈົ້າຂອງນາເພິ່ນບໍ່ມີລົດເດ້ເນາະ ບໍ່ມີລົດຂົນ ລົດແກ່ ລົດຍ້າຍຫັ້ນນະ ບໍ່ມີລົດຂົນຍ້າຍຫັ້ນນະ ເພິ່ນກະອາໄສວ່າທາງລົດປັ່ນເພິ່ນຈະຂົນຍ້າຍໃຫ້ພ້ອມ ສົ່ງໃຫ້ພ້ອມຫັ້ນນະ. ລາຄາແພງຢູ່ ແຕ່ວ່າເພິ່ນສົ່ງໃຫ້ພ້ອມ. ເອີຍ ຖືວ່າກະໃຊ້ເວລາບໍ່ດົນພີ່ນ້ອງ. ຂະໜາດວ່າເປັນເຂົ້າທີ່ວ່າໃຊ້ຈັກຕັດຫຍ້າກ່ຽວມັນຢາກຍາວ ແຕ່ວ່າກະຍັງໄວ ກະຍັງໄວສຳລັບຕູ້ປັ່ນຂະໜາດໃຫຍ່. ຟັງສຽງເຄື່ອງລົດພີ່ນ້ອງ ນິ້ມເລີຍ. ສຳລັບລົດຄ້າຍໆລົດທະຫານ ຢູ່ ລາວເພິ່ນເອີ້ນລົດ 66. ເບິ່ງເຟືອງອອກກໍແມ່ນຈວດໆໆເລີຍພີ່ນ້ອງ. ລັບຢູ່ໃນຊ່ວງຕົ້ນເດືອນ 5 ພີ່ນ້ອງ. ຊ່ວງນີ້ກໍຢູ່ໃນຊ່ວງຕົ້ນເດືອນ 5 ປີ 2025. ກໍຢູ່ປະມານນີ້ເນາະ. ດຽວເຮົາມາເບິ່ງກ່ອນວ່າເພິ່ນໄດ້ຈັກກະສອບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 13 ໄດ້ 13 ກະສອບຜ່ານໄປ ແຕ່ວ່າເຂົ້າໃນກອງກໍຍັງຢູ່. ໂອ້ ນາໄລ່ ນາໄລ່ປາຍ ລາວວ່າ 1 ໄລ່ກັບ 1 ງານ ນາທີ່ວ່າກຳລັງປັ່ນຢູ່ນີ້ເນາະ ກໍມີແຕ່ໄຮ່ດຽວ 1 ໄລ່ກັບ 1 ງານວ່າຊັ້ນເດ້. ແຕ່ວ່າເຂົາອັນໄດ້ໄປແລ້ວ 13 ກະສອບ ຖືວ່າກະບໍ່ໜ້ອຍເດ້ພີ່ນ້ອງ. ສຳລັບນາເຂດທົ່ງຫາເພິ່ນກະເປັນໝາກເປັນຮວງດີເນາະ. ຄ້າຍໆວ່າຈະເປັນເຂົ້າເປືອກແດງພີ່ນ້ອງ. ເຂົ້າເປືອກແດງ ຮູ້ສຶກວ່າຈະເຕັມເມັດເຕັມໜ່ວຍດີຢູ່ເດ້ ເຂົ້າເພິ່ນນະ. ແຕ່ວ່າເຂດນີ້ນີ້ນ້ຳບໍ່ຂາດພີ່ນ້ອງ ນ້ຳຄອງດີ. ທີ່ວ່າຄັນຫາກວ່າບໍ່ມີບັນຫາເລື່ອງນ້ຳແລ້ວກະງາມໂລດເດ້ ເຂົ້ານາ ເຂົ້ານາປັງ ເຂົ້ານາແຊງ. ສຳລັບລົດລຸ້ນນີ້ຖືວ່າພໍດີກັບກະສອບເລີຍເດ້ພີ່ນ້ອງ. ຄວາມສູງຖືວ່າກະສອບນີ້ຕັ້ງເລີຍ. ສັງເກດເຫັນ ເພາະວ່າກະສອບນີ້ຈະຕັ້ງພໍດີຈຳພື້ນເລີຍເນາະ. ຄວາມສູງສຳລັບກ່ຽວກັບກະສອບນີ້ຖືວ່າເໝາະພໍດີກັບຕັ້ງກະສອບ ແຕ່ວ່າອາດຈະສູງແດ່ສຳລັບຜູ້ໂຍນເຂົ້າ ເພາະວ່າມັນເປັນລົດລຸ້ນໃຫຍ່. ຜູ້ໂຍນເຂົ້າຂຶ້ນກອງນີ້ອາດຈະສູງແດ່ ແຕ່ວ່າກະຍັງບໍ່ເປັນບັນຫາ. ສຳລັບເຈົ້າຂອງລົດນີ້ກະຢູ່ເຂດບ້ານທ່າສົມມໍພີ່ນ້ອງ ເມືອງໄຊທານີ. ສຳລັບລົດປັ່ນລຸ້ນນີ້ກະຢູ່ເຂດເມືອງໄຊທານີ ບ້ານທ່າສົມມໍນີ້ເອງເນາະ. ກະຢູ່ໃນຮັບໃຊ້ສະເພາະພາຍໃນເຂດນາທົ່ງຮາບນີ້ກະ ບໍ່ວ່າແຕ່ຢູ່ໃສກະສາມາດໃຊ້ບໍລິການໄດ້ຄືກັນ ສຳລັບລົດເພິ່ນ. ແຕ່ວ່າຕອນນີ້ຍັງບໍ່ເຫັນກ່ຽວກັບເບີໂທ. ເອີຍ ເພິ່ນບໍ່ເອົາເບີໂທຕິດລົດໄວ້ໃຫ້ ກໍເລີຍບໍ່ໄດ້ຮູ້ວ່າ ບາງເທື່ອວ່າມີທ່ານໃດທີ່ວ່າຢາກສົນໃຈກ່ຽວກັບໄປໃຊ້ປັ່ນໄຮ່ປັ່ນນາຊີ້ນະ ປັ່ນເຂົ້າ ແຕ່ວ່າກໍບໍ່ເຫັນ ເຫັນມີສະເພາະເບີໂທກ່ຽວກັບຕູ້ຂອງເພິ່ນຢູ່ຝັ່ງໄທພຸ້ນ ເບີໂທກໍໄດ້ ເບີໂທລາວຍັງບໍ່ທັນເຫັນປານນີ້. ກຳລັງຈະສະຫຼຸບພີ່ນ້ອງ ມາເບິ່ງເຕັກນິກການທີ່ວ່າເກັບເຂົ້າໃນຜ້າຂຶ້ນ ສະຫຼຸບສຸດທ້າຍອີກ ກໍຈະເປັນລັກສະນະນີ້ ເອົາຕຸ້ມຂຶ້ນເພື່ອໂຍນຂຶ້ນ. ລົດ ສັງເກດເບິ່ງລົດ 66 ພີ່ນ້ອງ ຈົນໄດ້ຖ້ວມຫົວລິບເລີຍ ລົດລຸ້ນນີ້. ໄປເຫັນລົດເດີນຕາມເພິ່ນອັນຕ່ຳໆເນາະ ພຽງແອວ ມາເຫັນລົດ 66 ກໍສູງລິບເລີຍ ຖ້ວມຫົວ. ເອີຍ ສະດວກຄົນລະຢ່າງພີ່ນ້ອງ ສະດວກຄົນລະແບບ. ແຕ່ວ່າເວລາຢູ່ທ້າຍເອົາເປົາຕັ້ງ ຮູ້ສຶກວ່າເປົາຕັ້ງພໍດີສຸດກະເປົາເລີຍ ສຳລັບຈຸດເອົາເຂົ້າອອກຢູ່ທາງຫຼັງເນາະ. ເຂົ້າກະໄຫຼດີເດ້ ສຳລັບຈັກລຸ້ນນີ້ນະ. ອັນນີ້ຄືຂັ້ນຕອນທີ່ວ່າເອົາເຂົ້າຂຶ້ນສູ່ລົດເພື່ອອະນາໄມຄວາມລຽບຮ້ອຍພາຍໃນກອງເຂົ້າ ກໍຢູ່ປະມານນີ້ເນາະ. ປາກົດວ່າບໍ່ໝົດ ຕ້ອງໄດ້ເອົາຂຶ້ນສອງເທື່ອຈັ່ງຊິໝົດ ຕ້ອງໄດ້ປັ່ນ ເພາະວ່າມັນເຕັມຖາດຢູ່ທາງດ້ານບົນ. ໂອ້ ສຽງຈັກນິ້ມຂະໜາດ ຕຶມໆໆໆເລີຍ ສຳລັບຈັກລົດລຸ້ນນີ້ເນາະ. ຈະເປັນຈັກລຸ້ນໃດບໍ່ແນ່ໃຈ ດຽວຈັ່ງຖາມເຈົ້າຂອງເພິ່ນອີກເທື່ອໜຶ່ງ. ເອົາມາດັດແປງໃສ່ເປັນລົດປັ່ນເຂົ້າພີ່ນ້ອງ. ໂອ້ ມັນຊິໄດ້ອີກເປັນເປົາບໍ່ຈັກນີ້ ແຕ່ເຂົ້າຢູ່ໃນອັນຜ້າເພິ່ນນີ້ນະ. ມັນບໍ່ແມ່ນຊິເປັນ 19 ຊິເປັນ 20 ເດ້ ບໍ່ແມ່ນ 19 ເປົາເດ້ ບາດນີ້ຊິເປັນ 20 ເປົາ 20 ກະສອບພຸ້ນແຫຼະບາດນີ້. ແຕ່ເຂົ້າມັນຫຼົ່ນຢູ່ໃນກອງຜ້ານີ້ກະເປັນກະສອບສອງກະສອບແລ້ວເວີຍ. ໂອ້ ໄດ້ຫຼາຍ ໄດ້ຫຼາຍ ນາໄລ່ປາຍ. ເອົາ ເຕັກນິກການຍົກຂຶ້ນ ທາງເທິງເພິ່ນກໍຕຽມຊິຢຽບ. ອຶບ ໂອ້ ຕ້ອງໄດ້ສອງຄົນຍົກ. ພໍດີຟ້າບົດໜ້ອຍໜຶ່ງເດ້. ໂອ້ ຖອກລົງໃສ່ຖາດ. ເບິ່ງເດີ ຊິແລ້ວບໍ່ບາດດຽວບໍ່? ຄິດວ່າໜ້າຈະເຮັດອີກບາດໜຶ່ງແລ້ວ. ໂອ້ ຈົນຫຼົ່ນເລີຍ. ປູຜ້າໄວ້ທາງລຸ່ມເດ້ ເສຍດາຍມັນ ເຜື່ອມັນຫຼົ່ນຢູ່ ລົງມາອີກອະ ເດ ມັນຈະເຫ່ຍ ເພາະວ່າມັນຫຼົ່ນຖາດທາງເທິງພຸ້ນ. ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງ ຢູ່ເຂດນາທົ່ງຮາບ ທາງ ສປປ ລາວ ກັບລະດູນາແຊງ ກະຍັງເຫຼືອບໍ່ໜ້ອຍເດີພີ່ນ້ອງ. ສັງເກດເຫັນທາງດ້ານໜ້າພຸ້ນ ທາງພຸ້ນຍັງມີລົດກ່ຽວອີກ. ດຽວເຮົາຊູມໃຫ້ເບິ່ງວ່າຈະເຖິງບໍ່ ສຳລັບລົດກ່ຽວທາງດ້ານນັ້ນ ພຸ້ນ ບໍ່ໄກ. ຜູ້ເອົາລົດກ່ຽວກໍຍັງມີເນາະ. ໂອ້ ມັນຊູມໄກຫຼາຍ ມັນຢາກສັ່ນ. ແລ້ວກໍຢູ່ທາງດ້ານນັ້ນກໍຍັງມີອີກເດ້ພີ່ນ້ອງ ຢູ່ສອງຟາກຂ້າງທາງລົດກ່ຽວ ຢູ່ສອງຟາກຂ້າງທາງຈະມີລົດກ່ຽວ ມີສອງຄັນ ຖືວ່າກ່ຽວຢູ່ທາງດ້ານຂ້າງໃນເວລານີ້ເນາະ. ເອົາ ທາງນີ້ເຮົາມາສືບຕໍ່ທາງນີ້ ກ່ຽວກັບລົດປັ່ນເຂົ້າ ລົດ 66 ເນາະ. ສຳລັບຈຸດນີ້ ຈັກ 5 ຟຸດ ຕູ້ປັ່ນກະຂອງກະເສດພັດທະນາ ຊິງເປື່ອຍຈຳໂບ້ 5 ຟຸດນຳກັນ. ຖືວ່າແຮງ ຢູ່ລາວນີ້ກໍຍັງມີນຳໃຊ້ຢູ່ພີ່ນ້ອງ ລົດປັ່ນເຂົ້າລຸ້ນນີ້ເນາະ. ດຽວເຮົາຊິສອບຖາມເບີໂທຂອງເພິ່ນອີກເທື່ອໜຶ່ງ ສຳລັບທ່ານໃດທີ່ສົນໃຈໄປໃຊ້ປັ່ນເຂົ້າປັ່ນນ້ຳຢູ່ເຂດນາທົ່ງຮາບ ເຂດເມືອງໄຊທານີພີ່ນ້ອງ ກໍສາມາດຕິດຕໍ່ຫາ ບໍ່ວ່າຊິເປັນລະດູນາປີ ລະດູນາແຊງ ເພິ່ນກະ ຄັນເພິ່ນບໍ່ຍາກບໍ່ຄາ ເພິ່ນກໍຈະໄປໃຊ້ບໍລິການໃຫ້. ສຳລັບຄ່າປັ່ນກໍແມ່ນ 10 ຖອກໜຶ່ງ ສົ່ງເຂົ້າຮອດເຮືອນອີກຕ່າງຫາກ. ສຳລັບລົດເພິ່ນນະ 10 ກະສອບຖອກເປົາໜຶ່ງ. ເປັນອັນວ່າສຳເລັດເສັດສິ້ນ ໄດ້ 20 ກະສອບຕາມວາດແທ້ໆ. ໄດ້ 20 ເປົາແທ້ແມ່ນບໍ່? ໂອ້ ກິນຂາດເກີນຄາດໝາຍແລ້ວ ເຈົ້າຂອງນາຫັ້ນນະ. ສະຫຼອງເລີຍມື້ແລງ ເບຍສອງລັງເລີຍ ໄດ້ 20 ເປົາເດ້. 20 ເປົາກັບເບຍສອງລັງໂລດແຫຼະ ສະຫຼອງໃຫ້ລູກຊາຍລູກເຂີຍອະ ມາໃຊ້ແຮງງານນະ. ອັນນີ້ແມ່ນເຈົ້າຂອງນາເພິ່ນ ໄດ້ເຂົ້າຫຼາຍ ນັ່ງຍິ້ມເຊີຍແຫຼະ. ນາໄລ່ປາຍໄດ້ເຂົ້າ 20 ກະສອບ ຖືວ່າເກີນຄາດໝາຍ. ພໍແຕ່ແລ້ວປັບ ເພິ່ນກໍພັບຂຶ້ນປຶບ ກຽມເພື່ອຈະໄປໃນອີກງານຕໍ່ໄປ. ສຳລັບໂຊເຟີ ທີມງານຂອງລົດປັ່ນ. ບໍ່ສັງເກດເຫັນເບີໂທ ເຈົ້າມີເບີໂທ ບໍ່ເຫັນຕິດເບີໂທໃສ່ລົດໄວ້. ບໍ່ໄດ້ຕິດ. ອັນເບີຫຍັງ? ອັນຂໍເບີໄດ້ບໍ່? ນີ້ ເບີຫຍັງທີ່ວ່າ 58842401. 588 42401 ເນາະ. ຖ້າຫາກວ່າມີຄົນສົນໃຈຢາກໃຊ້ບໍລິການຫັ້ນນະ ໃຫ້ເພິ່ນຕິດຕໍ່ຫາເບີນີ້ເນາະ. ຢູ່ໃສ? ຢູ່ທ່າສົມມໍເນາະ. ແມ່ນ. ສຳລັບໃຊ້ບໍລິການບໍ່ວ່ານາປີນາແຊງເນາະ. ຄລິບວິດີໂອນີ້ເຮົາກໍຈະຈົບໄປ ລາຍລະອຽດດັ່ງທີ່ກ່າວມາຫັ້ນລະພີ່ນ້ອງເອີຍ. ສຳລັບຂອບເຂດເມືອງໄຊທານີ ເຂດນາທົ່ງຮາບ ກະຕິດຕໍ່ສອບຖາມໄດ້ທຸກເວລາເນາະ ທຸກລະດູການວ່າຊັ້ນຕໍ່ໄປ. ສຳລັບລົດປັ່ນເຂົ້າ 66 ລຸ້ນນີ້ ຖືວ່ານິ້ມ ແລ້ວກະເຂົ້າຈະບໍ່ມີການຕົກເຫ່ຍເສຍຫາຍ ເພາະວ່າເຮົາສັງເກດເບິ່ງນ້ຳເຟືອງເມື່ອກີ້ນີ້ແລ້ວເນາະ ຖືວ່າເປັນຍັງໃໝ່ ຈັກຍັງແຮງ. ກໍຂໍຂອບໃຈທຸກທ່ານທີ່ການຮັບຊົມບັນຍາກາດທົ່ງນາມື້ນີ້ກັບຄລິບວິດີໂອນີ້. ຂອບໃຈທຸກທ່ານທີ່ເຂົ້າມາເບິ່ງ. ກະຄລິບນີ້ກະຂໍກ່າວຄຳວ່າສະບາຍດີ.